ຂໍ້ທີ່ເຮົາຈະນຳສະເໜີ, ຄັ້ງທີໜຶ່ງນີ້ກະແນະນຳກ່ຽວກັບການຄຸ້ມຄອງຂອງສະພາເນາະ, ສະພາ ໃຫ້ເຮົານຶກໄປເລື່ອງຂອງຄືນເຮົານຳເດີ, ເຮົາຊິເຫັນພາບວ່າໃນແງ່ຂອງຄືນວ່າ ທາງຢູ່ກອງທຶນບ້ານເຮົານີ້ເນາະ ມັນຊິເປັນຈັ່ງໃດ. ອັນທີສອງ ກະບົດບາດ ແລະ ໜ້າທີ່ຮັບຜິດຊອບຂອງສະພາ. ປົກກະຕິຖ້າເຮັດຄົບເຄື່ອງເນາະ ເຮົາຊິແບ່ງໜ້າທີ່ກັນຮັບຜິດຊອບຢູ່ໃນສະພາເນາະ, ສະພາ ບໍລິຫານຂອງສະພາ. ອັນພາກທີສາມນີ້ແມ່ນການພັດທະນານະໂຍບາຍໃນການຄຸ້ມຄອງບໍລິຫານ. ຄວາມໝາຍຄືວ່າການພັດທະນານະໂຍບາຍຄືເຄື່ອງລະບຽບຫຼັກການຕ່າງໆ ເຮົາຕ້ອງໄດ້ມີການທົບທວນ ປັບປຸງ, ບໍ່ແມ່ນວ່າເຮົາສ້າງຂຶ້ນມາແລ້ວ ແຕ່ຊິໃຊ້ໄດ້ 3 ປີເນາະ 5 ປີ ທີ່ບາງເທື່ອຈຳເປັນ 6 ເດືອນ ປີໜຶ່ງ ເຮົາກໍ ມັນບໍ່ເໝາະສົມຕົວເອງ ເພາະວ່າສະພາບເສດຖະກິດເນາະ ທຸກມື້ນີ້ມັນປ່ຽນ, ເຮົາກໍຕ້ອງມີການປັບລະບຽບທີ່ເຮົາສ້າງຢູ່ໃນກອງທຶນບ້ານເຮົາເນາະ, ພະຍາຍາມໃຫ້ນຶກໄປຫາກອງທຶນເດີ.